ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດຢູ່ເທິງພູນາກາຍເດີ ນີ້ເດີທ່ານຜູ້ຊົມເດີ. ນີ້ບັນຍາກາດ ຕາເວັນໃກ້ຈະຕົກດິນແລ້ວແຫຼະນີ້ ກໍເລີຍຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ທຳມະຊາດ ຄວາມສວຍງາມຂອງເທິງພູນາກາຍ. ນີ້ບັນຍາກາດແຄມຂ້າງທາງ ຕາເວັນກໍເຫັນບໍ່ ໃກ້ຈະລັບຂອບຟ້າແລ້ວ. ແຕ່ກໍທຳມະຊາດເນາະ ຫຼຽວໄປນັ້ນມີແຕ່ຕົ້ນແປກເດ້ທ່ານຜູ້ຊົມ. ອັນນີ້ມັນເປັນເຫວນີ້ ອັນນີ້ກໍເຫວ ຝັ່ງນີ້ກໍ ຝັ່ງນັ້ນກໍເຫວ ອັນນັ້ນ ໜ້າຜາ ກໍເລີຍເປັນເຫວ. ເຫວນີ້ເລິກ ເລິກໄດ໋ ເລິກຫຼາຍເຫວນີ້ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ເຫວແບບນີ້ຫາຊົມໄດ້ຍາກ ແລ້ວກໍສູງພ້ອມ ຫົນທາງລົງນີ້ກະ. ອັນນີ້ຄືເຮົາຖ່າຍບັນຍາກາດຂອບທາງໃຫ້ຊື່ ຖ້າເຮົາຖ່າຍທາງໜ້ານີ້ ໂອ້ຍ ແຮງເລິກທ່ານຜູ້ຊົມ. ຍາມຂຶ້ນກໍຊັນໆໄດ໋. ນີ້ເຮົາຊິເບິ່ງມັນລ້ຽວໃຫ້ເບິ່ງນີ້ ເຫັນບໍ່ທ່ານຜູ້ຊົມ ທົບສອກແບບນີ້. ນີ້ແຫຼະບັນຍາກາດຂອງການລ້ຽວເສັ້ນທາງນະ ທົບສອກ ແລ້ວເຫວກໍເລິກພ້ອມ. ນີ້ເຮົາຈະຖ່າຍໃຫ້ເບິ່ງ ບັນຍາກາດແບບນີ້ ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ນີ້ ເຫັນບໍ່ ຫົນທາງນະ ມັນຈະລ້ຽວໄປລ້ຽວມາແບບນີ້ລະ. ແຕ່ໂຕນີ້ກໍຍັງບໍ່ໜັກສ່ຳອັນນັ້ນພຸ້ນ ໄປທາງພູໄຮພຸ້ນ. ມາທາງພູອາກນີ້ຫັ້ນສ່ຳນີ້ ແຕ່ໄປທາງພູຮອກພູໄຮ ໄປທາງປາກຊັນນີ້ແຮງຍາກ ຫົນທາງມັນທົບສອກ. ແຕ່ວິວກະງາມຄົນລະຢ່າງກັນທ່ານຜູ້ຊົມ. ນີ້ແຫຼະເພິ່ນວ່າ ບັນຍາກາດນະ ບັນຍາກາດຕາເວັນໃກ້ຈະຕົກດິນ ແສງມັນກໍຈະທ້ອນມາໃຫ້ເບິ່ງແບບນີ້ນີ້ ກໍງາມແບບໜຶ່ງ ຈົບງາມແບບໜຶ່ງນີ້ທ່ານຜູ້ຊົມ. ເຫວກໍເລິກພ້ອມ. ນີ້ແຫຼະເພິ່ນວ່າ ຄວາມສວຍສົດງົດງາມລະຫວ່າງທາງ ກໍເລີຍຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ ເບິ່ງນຳກັນ ຄວາມຈົບຄວາມງາມນີ້ ຫາຊົມບ່ອນໃດກໍບໍ່ສ່ຳເຮົາໄປສຳຜັດເອງເດ້. ນີ້ກໍສຳຜັດເອງ ກໍເລີຍຖ່າຍບັນຍາກາດແຄມຂ້າງທາງໃຫ້ທ່ານຜູ້ຊົມຮັບຊົມນຳກັນ. ຖ້າວ່າບໍ່ເຄີຍມາພູນາກາຍກໍຈະໄດ້ເຫັນທ່ານຜູ້ຊົມ ຈະໄດ້ເຫັນບັນຍາກາດດີໆແບບນີ້ ບັນຍາກາດດີໆ ທີ່ຈະໄດ້ຮັບຊົມ ທີ່ໄດ້ຮັບບັນຍາກາດສາຍທາງ ຄວາມສວຍສົດງົດງາມ. ມີເວລາກໍມາທ່ຽວໄດ້ເດີທ່ານຜູ້ຊົມເດີ ອ່າງນ້ຳເທີນ 2 ນີ້ຫັ້ນນະ ມ່ວນໄດ໋. ເຫັນຕ່າງປະເທດມັນໄປທ່ຽວຢູ່ນີ້ ມັນກໍສວນທາງຢູ່ ເຫັນບໍ່? ມາທ່ຽວມາຊົມໄດ້ ເບິ່ງບັນຍາກາດ. ອັນນີ້ກໍຂົວນີ້ ນີ້ຂົວນີ້ກໍງາມໆນີ້ ຂົວອ່າງນ້ຳເທີນອັນນີ້ ອ່າງນ້ຳເທີນກໍແບບວ່າມັນບໍ່ຈອດກັນນະ ເປັນຂົວນ້ອຍໆດອກ ແນວເຈາະໆ. ອັນນີ້ກໍນີ້ມັນເປັນຈຸດເປັນຈຸດໄປແບບນີ້ ນີ້ເປັນອ່າງນ້ຳ ອ່າງໃຫຍ່ກໍຢູ່ນອກພຸ້ນ ຢູ່ໃນພຸ້ນອ່າງໃຫຍ່. ອັນນີ້ຂອບນອກຂອງມັນ ນີ້ຂອບນອກຂອງນ້ຳ ມັນກໍຊິເປັນແຫງມເປັນແຫງມເຂົ້າມາແບບນີ້ ເປັນອ່າງເປັນອ່າງໄປ ນີ້ທ່ານຜູ້ຊົມ. ມັນກໍງາມອີກແບບໜຶ່ງນີ້ນະ ທີ່ເຮົາແນມເຫັນນີ້ກະ ນີ້ແຫຼະ ບັນຍາກາດກໍດີພ້ອມທ່ານຜູ້ຊົມ ສາມາດມາທ່ຽວມາຊົມໄດ້ ມາເບິ່ງກັນໄດ້ ບັນຍາກາດແບບນີ້ ຫາຊົມໄດ້ຍາກ. ນີ້ນະ ຂົວນີ້ກະຊິເປັນຈຸດເປັນຈຸດໄປແບບນີ້ແຫຼະ ທີ່ມັນຂ້າມ ມັນບໍ່ເຊື່ອມກັນ ແລ້ວກະກໍເປັນຂົວ ເປັນຂົວເປັນຍ່ານໄປ ຂົວເປັນຍ່ານເປັນຍ່ານໄປ. ຂົວກໍບໍ່ຫຼາຍດອກ ເປັນຍ່ານກໍປະມານສາມສີ່ຂົວນີ້ນະ. ບັນຍາກາດສາຍທາງນະ ເດ້ ກໍຊິເປັນໝ່ອງເປັນໝ່ອງໄປແບບນີ້ໄດ໋ນີ້. ນີ້ຂົວກໍເປັນໝ່ອງເປັນໝ່ອງໄປແບບນີ້. ຄວາມສວຍສົດງົດງາມຂອງແຕ່ລະໝ່ອງແຕ່ລະບ່ອນ. ນີ້ກໍຊິຖ່າຍໃຫ້ທ່ານຜູ້ຊົມເບິ່ງ ບັນຍາກາດແບບນີ້ ຮັບຊົມນຳກັນ. ຄວາມສວຍສົດງົດງາມ ເປັນແຫງມເປັນແຫງມໄປ ໄປມາໄປມາຢູ່ນະ. ທ້ອງຟ້າ ຕາເວັນໃກ້ຈະຕົກດິນສະທ້ອນໃສ່ນ້ຳກໍງາມໆ ນີ້ ເປັນແສງສີທອງທ່ານຜູ້ຊົມ. ນີ້ ຢູ່ເທິງພູນາກາຍ ນີ້ ບັນຍາກາດກໍດີໄປແບບໜຶ່ງ. ນີ້ລະ ຄວາມສວຍສົດງົດງາມ ແຕ່ລະຈຸດແຕ່ລະບ່ອນ ແຕ່ລະຍ່ານ ແຕ່ລະຍ່ານ ເອີ້ນວ່າ ແຕ່ລະຍ່ານແຕ່ລະບ່ອນໄປ ນີ້ ກໍງາມໄປແບບໜຶ່ງໃດ໋. ເອີຍ ນ້ຳນີ້ ຄວາມງາມຂອງນ້ຳ ຂອງທຳມະຊາດ ນີ້ ໂອ້ ງາມຫຼາຍ ງາມຫຼາຍທ່ານຜູ້ຊົມ. ເບິ່ງແລ້ວກໍໜ້າສະອອນ ຄວາມງາມຂອງທຳມະຊາດ. ເຮົາເບິ່ງສາຍທາງໄປນີ້ ເບິ່ງແລ້ວກໍສະບາຍຫູສະບາຍຕາ. ນີ້ ຈົບງາມແບບໜຶ່ງອີກ. ເອີຍ ເຮົາມາເບິ່ງແລ້ວກໍເນາະ ນີ້ໆ ແບບນີ້ນະ ງາມອີກແບບໜຶ່ງ. ນີ້ ທຳມະຊາດແບບນີ້ນະ ເປັນຕາທ່ຽວເປັນຕາຊົມເດ້ທ່ານຜູ້ຊົມ. ເປັນທ່ຽວເປັນຕາຊົມຫຼາຍ ຄວາມຈົບໆງາມໆແບບນີ້. ນີ້ນະ ເປັນຈຸດເປັນບ່ອນໄປແບບນີ້. ອັນນີ້ກໍຮອດນີ້ແລ້ວ ເອີຍ ຊິຮອດດ່ານແລ້ວທ່ານຜູ້ຊົມ. ດ່ານສາຍທາງກ່ອນຊິເຂົ້າຂົວນີ້ ບ່ອນເຂົາເຜົານີ້. ອັນນີ້ກໍບ່ອນເຂົາຍາມ ນີ້ບ່ອນເຂົາຍາມນີ້ ກໍຈົບງາມໄປອີກແບບ. ທຳມະຊາດແບບນີ້ກໍໜ້າເບິ່ງໜ້າຊົມທ່ານຜູ້ຊົມ. ເອີຍ ງາມໆ. ນີ້ນະ ຂົວໂຕນີ້ລະ ກໍຍາວເດ້ຂົວໂຕນີ້ກະ ຕາເວັນໃກ້ຈະຕົກດິນແລ້ວ ແສງຕາເວັນນີ້ສ່ອງລົງນ້ຳນີ້ນະ. ເອີຍ ງາມອີກແບບໜຶ່ງອີກທ່ານຜູ້ຊົມ. ບັນຍາກາດກໍດີໆ ເປັນໜ້າມາທ່ຽວມາຊົມເດ້. ເຂົາເຫັນເຮືອເຂົາແລ່ນກາຍຢູ່ນີ້ນະ. ມີຕ່າງປະເທດອີກນີ້ ຕ່າງປະເທດມັນກໍມາຢືນນີ້ ມາທ່ຽວມາຊົມ. ຕ່າງປະເທດມັນກໍມາເບິ່ງບັນຍາກາດ. ໂອ້ ງາມຫຼາຍ ງາມຫຼາຍ. ຕ່າງປະເທດມັນກໍມາເບິ່ງເດີນີ້ ມາເບິ່ງເຫັນຢູ່ນີ້. ມາທ່ຽວມາຊົມນີ້ ຕ່າງປະເທດຢູ່ເບື້ອງນີ້ນະ ຢູ່ເບື້ອງຊ້າຍມືນີ້ ຢືນຢູ່ເບື້ອງນະ. ເອີຍ ງາມ ງາມ. ທຳມະຊາດກໍງາມ ວິວກໍໄດ້ອີກ. ໂອ້ ໜ້າສະອອນ ໜ້າສະອອນຄວາມງາມຂອງທຳມະຊາດ. ທຳມະຊາດກໍດີ ບັນຍາກາດກໍໃຫ້. ໜ້າທ່ຽວໜ້າຊົມເດີທ່ານຜູ້ຊົມ ມາທ່ຽວມາຊົມໄດ້ນີ້. ພູພຽງນາກາຍ ນີ້ ອັນນີ້ຄືເຮືອນປະຊາຊົນຍ້າຍໄປຕາມສາຍທາງນີ້ ນີ້ນະ. ເອີຍ ງາມໆ ຕາມ ນີ້ ໃນເຮືອນຊານຂອງປະຊາຊົນ ຍ້າຍໄປຕາມສາຍທາງແບບນີ້ນີ້ ນີ້ ນີ້ ຄວາມງາມ ຄວາມງາມຂອງທຳມະຊາດສາຍທາງນີ້ ເຮືອນຊານປະຊາຊົນຍ້າຍໄປຕາມນີ້ ກໍງາມອີກແບບໜຶ່ງທ່ານຜູ້ຊົມນີ້. ນັ້ນນະ ບັນຍາກາດສາຍທາງ ເຮືອນຊານບ້ານແປ້ນຂອງປະຊາຊົນ. ຜູ້ໃດຢາກມາທ່ຽວມາຊົມກໍຫາໂອກາດຫາເວລາມາໄດ້. ພູພຽງນາກາຍນີ້ ມາທ່ຽວເບິ່ງນ້ຳອ່າງ ອ່າງນ້ຳເງີ ອ່າງນ້ຳເທີນ ອ່າງນ້ຳເທີນ 2. ອ່າງນ້ຳເທີນ 2 ນີ້ກໍກວ້າງໆ ໄດ໋ ສາມາດທ່ຽວຊົມໄດ້. ນີ້ເຫັນບໍ່ ອັນນີ້ກໍນ້ຳມັນໄຫຼເຂົ້າມານີ້ ນ້ຳໄຫຼເຂົ້າມາຈາກອ່າງນີ້. ອັນນີ້ກໍເຂົາຂຸດດິນເນາະ ໄປຖົມເຮືອນຖົມຊານ. ນີ້ກໍ ນີ້ເຮືອນຊານເຂົາ ໄປມາກໍສະດວກສະບາຍນີ້. ມັນກໍເປັນອ່າງໃຫຍ່ແບບນີ້ນີ້ ມີແຕ່ເຮືອເຂົານີ້ຢູ່ນີ້ ເຮືອຫາປາເຂົາ ເຂົາຂີ່ອອກໄປທາງພຸ້ນແລ້ວພຸ້ນ. ມັນຊິສອດກັບແມ່ນ້ຳໃຫຍ່. ນີ້ ອັນນີ້ກໍເຮືອນເຂົາ. ໜ້າທ່ຽວເນາະ ໜ້າຊົມ. ມາທ່ຽວມາຊົມໄດ້ທ່ານຜູ້ຊົມ. ນີ້ບັນຍາກາດດີໆ ແບບນີ້ ຄວນຈະມາທ່ຽວມາຊົມໃຫ້ໄດ້ ຫາໂອກາດແລ້ວຕ້ອງມາໃຫ້ໄດ້ເດີ. ອາກາດເປັນແບບນີ້ ບັນຍາກາດດີໆ ແບບນີ້ ຄວນຈະມາໃຫ້ໄດ້ ຄວນຈະສະຫຼະໂອກາດເວລາມາໃຫ້ໄດ້. ຄວາມງາມ ຄວາມຈົບຄວາມງາມຂອງທຳມະຊາດລ້ວນໆ. ອັນນີ້ກໍແຖວຕີນພູຕີນຜາ ນີ້ຕີນພູຕີນຜາ ມາທ່ຽວມາຊົມ ມັນກໍບໍ່ໄກນະ ຈາກສະຫວັນນະເຂດມາກະ ມາທ່ຽວມາຊົມ ມານອນສັກຄືນໜຶ່ງສອງຄືນກໍໄດ້ ຢູ່ເຂດນີ້ ກໍສາມາດໄປທ່ຽວຫຼາຍບ່ອນຫຼາຍທີ່ໄດ້. ບັນຍາກາດດີໆ ສະຫຼະໂອກາດເວລາມາໃຫ້ໄດ້. ນີ້ທິວທັດທຳມະຊາດ ອັນນີ້ກໍຫົນທາງຍ່າງເຂົາ. ເອີຍ ດີໆ ວິວທຳມະຊາດ ສວຍງາມອີກແບບໜຶ່ງ. ອັນນີ້ກໍນ້ຳ ອັນນີ້ເຂົ້າສູ່ອ່າງໃຫຍ່ແລ້ວພຸ້ນເນາະ. ເຫັນວ່າມັນເຊື່ອມໂຍງກັນເລີຍ ອ່າງໃຫຍ່ຕົວນີ້ ມາທ່ຽວມາຊົມໄດ້. ນີ້ຄວາມໂຄ້ງ ໂຄ້ງໄປຕາມຕີນພູ ໂຄ້ງໄປນີ້. ຖະໜົນຫົນທາງກໍຊິປະມານນີ້ແຫຼະທ່ານຜູ້ຊົມ. ມາທ່ຽວມາຊົມ ບັນຍາກາດສາຍທາງ ເຮົາເບິ່ງສາຍທາງໄດ້ ແມ່ນຫຍັງໄດ້ ຖ່າຍໃຫ້ເຫັນມຸມສູງ. ອັນນີ້ຕົ້ນໄມ້ມັນບໍ່ໃຫຍ່ ເຮົາກໍສາມາດແນມເຫັນນ້ຳໄດ້ແຄມທາງ. ບັນຍາກາດກໍດີໄປແບບໜຶ່ງ. ຄວາມສວຍສົດງົດງາມນີ້ກໍດີແບບໜຶ່ງໄດ໋. ມາທ່ຽວມາຊົມໄດ້ ມາເບິ່ງທິວທັດທຳມະຊາດ ເບິ່ງບັນຍາກາດຂອງອ່າງໄດ້ ບັນຍາກາດຂອງອ່າງນ້ຳ ນີ້ທາງແບບນີ້. ມີໂອກາດ ແລະ ມີເວລາ ແລະ ຄວນສະຫຼະມາໃຫ້ໄດ້ທ່ານຜູ້ຊົມ ມາທ່ຽວມາຊົມໃຫ້ໄດ້. ໂອກາດດີທີ່ເຮົາຈະໄດ້ມາທ່ຽວມາຊົມ ນີ້ນະ. ໂອ້ຍ ງາມຫຼາຍທ່ານຜູ້ຊົມ. ນີ້ບັນຍາກາດສາຍທາງ ນີ້ເຮືອນຊານປະຊາຊົນ ເຮືອນຊານບ້ານແປ້ນຂອງປະຊາຊົນສາຍທາງ. ຍ້າຍກັນໄປຢູ່ແຖວນີ້ລະ ຍ້າຍກັນໄປ ເປັນເຮືອນຊານບ້ານແປ້ນ ຫ່າງໆກັນໄປເລີຍຕາມສາຍທາງ. ນີ້ຜູ້ໃດຢູ່ແບບນີ້ກະບັນຍາກາດດີໄປໜ້ອຍໜຶ່ງ ຢູ່ໄປກະຄັກ ຄັກໜ້ອຍໜຶ່ງ ຢູ່ກັບທຳມະຊາດເດ້ ມັນກໍບໍ່ວຸ່ນວາຍປານໃດ. ນີ້ນະ ເຮືອນຊານບ້ານແປ້ນຂອງປະຊາຊົນ.